ນາຍົກກຳປູເຈຍມາຢ້ຽມລາວສອງມື້ເນາະ, ຫຼັງຈາກສອງມື້ນັ້ນ ນາຍົກສະມາຄົມມວຍລາວນີ້ຄືອອກມາຖະແຫຼງຂ່າວ. ໃນວັນທີ 3 ມີນາ ປີ 2023 ສຳນັກຂ່າວ RFA ລາຍງານວ່າ ປະເດັນກຸນຂະແມຂອງກຳປູເຈຍ ໄດ້ກາຍເປັນປະເດັນໃຫຍ່ ລຸກລາມໄປເຖິງແຮງງານລາວທີ່ເຮັດວຽກຢູ່ໃນປະເທດໄທ, ເພາະທ່ານ ສາຍສະໝອນ ໄຊຍະສອນ ປະທານສະຫະພັນມວຍລາວ ໄດ້ຖະແຫຼງສະໜັບສະໜູນການຈັດແຂ່ງຂັນກຸນຂະແມໃນກິລາຊີເກມຄັ້ງທີ 32 ຢູ່ທີ່ປະເທດກຳປູເຈຍ ທີ່ຈະຖືກຈັດຂຶ້ນໃນເດືອນພຶດສະພາ ປີ 2023 ທີ່ຈະເຖິງນີ້. ສ່ວນສາເຫດທີ່ເຮັດໃຫ້ເກີດເປັນປະເດັນ ແລະ ເຮັດໃຫ້ເກີດຄວາມບໍ່ພໍໃຈ ຄືທ່ານໄດ້ຖະແຫຼງພາດພິງສະຫະພັນມວຍໄທນານາຊາດ ຫຼື ອິບມາ ວ່າເປັນພຽງຜູ້ຈັດການແຂ່ງຂັນເທົ່ານັ້ນ, ບໍ່ມີສິດໃນການແບນຊາດທີ່ຈະເຂົ້າຮ່ວມກຸນຂະແມ. ດັ່ງທີ່ທ່ານໄດ້ຖະແຫຼງໃນບາງຕອນໃນວັນທີ 14 ກຸມພາ ປີ 2023 ທີ່ຜ່ານມາວ່າ. ບັດນີ້ຄັນເວົ້າເລື່ອງການແບນ ອິບມາວ່າຊິແບນປະເທດນີ້ ມັນບໍ່ກ່ຽວ ເພາະປະເທດອິບມາບໍ່ແມ່ນຜູ້ລົງທຶນ, ອິບມາເປັນຜູ້ຮັບຈ້າງໄປຈັດການແຂ່ງຂັນໃຫ້ເຂົາຊື່, ບໍ່ມີສິດທີ່ໄປແບນຜູ້ນັ້ນຜູ້ນີ້ບໍ່ໃຫ້ໄປຕີ, ບໍ່ໄດ້ຈັກເທື່ອ, ໃນໂລກນີ້ບໍ່ມີດອກ. ຄືປະເທດເຂົາໄປ ດຽວນີ້ສີ່ປະເທດທີ່ເຂົ້າຮ່ວມ ພວກເຮົາ ສາມປະເທດທີ່ເຂົ້າຮ່ວມນຳເຮົານີ້ ຄືຫວຽດນາມຊີ້ ມັນກໍໄປໃນນາມມວຍກຸນຂະແມ, ມັນບໍ່ໄປໃນນາມມວຍໄທ. ຟີລິບປິນກໍໄປໃນນາມກຸນຂະແມ, ອິນໂດເນເຊຍກໍກຸນຂະແມ, ມາເລເຊຍກໍກຸນຂະແມ, ລາວກໍໄປໃນນາມກຸນຂະແມ, ບໍ່ໄດ້ໄປນາມມວຍ. ເຈົ້າຢາກແບນກໍເລື່ອງຂອງເຈົ້າ. ເມືອງໄທມັນເປັນແນວນັ້ນ, ເມືອງໄທສ່ວນຫຼາຍເວົ້າເລື່ອງທຸລະກິດ, ເວົ້າເລື່ອງເສດຖະກິດສ່ວນຫຼາຍ, ມັນເລີຍເປັນບັນຫາ. ຄັນເວົ້າເລື່ອງຊັບສິນທາງປັນຍາບໍ ຂອງກຳປູເຈຍແມ່ນໄດ້ຮັບຮອງຈາກຢູເນສໂກເດືອນ 12 ປີກາຍນີ້, ແຕ່ຂອງໄທຍື່ນໄປແລ້ວເຂົາຣີເຈັກ ເຂົາປະຕິເສດບໍ່ຮັບ 2015 ແລ້ວຄິດເອົາບັດນີ້ຂອງໃຜເປັນຮັບຮອງ ແມ່ນຂອງແທ້ຂອງປອມ. ອັນນັ້ນຢາກສະເໜີແນວນັ້ນ, ຄັນຊັ້ນລະມີຜູ້ໃດຖາມກໍໃຫ້ເຂົ້າໃຈແຈ້ງໄປ, ເພາະວ່າເຮົາກໍມີເອກະສານສອງອັນ ເຮົາກໍສົ່ງໃຫ້ທາງສະຫະພັນມວຍລາວຊາດ ເຟສບຸກຫັ້ນ ໄປລົງ ເພິ່ນໂຄສະນາ. There was a time when I barely knew how to turn on a computer. Now I'm a ດຽວນີ້ 2028 ນີ້ຈະຈັດເຂົ້າໂອລິມປິກທີ່ອາເມລິກາ, ແຕ່ວ່າລາຍຊື່ທີ່ວ່າຈະບັນຈຸເຂົ້າໃນການແຂ່ງຂັນບໍ່ມີຊື່ມວຍໄທ. ແລ້ວກໍສອງມາກໍເອກະສານກ່ຽວກັບຢັ້ງຢືນວ່າຢູເນສໂກຮັບຮອງມວຍກຸນຂະແມ ຫຼື ໂບກາຕໍ ແຕ່ບໍ່ໄດ້ຮັບຮອງມວຍໄທ. ແລະ ອັນນັ້ນຢັ້ງຢືນວ່າຂອງໃຜຂອງແທ້ຂອງຈິງ. ເຮົາບໍ່ຈຳເປັນຕ້ອງໄປໂຕ້ນຳເຂົາດອກ ອັນພວກອັນຢູທູບເບີ ເວົ້າເອົາຫາງສຽງຊື່ ລາງເທື່ອເວົ້າໄປເວົ້າມາ ເຮົາມັນມຶນຍ້ອນເດ້. ແລ້ວເພິ່ນວ່າເຮົານີ້ໄປກັອບປີ້ເອົາ ກ້າຍເອົາກົດລະບຽບເພິ່ນ, ມັນຊິກັອບປີ້ຈັ່ງໃດ? ຄືເມືອງລາວກໍມີ ກົດລະບຽບຂອງເມືອງລາວກໍມີ ລັດຖະບານຮັບຮອງ, ແລ້ວໄປວ່າກັອບປີ້ຂອງເພິ່ນເປັນບ້ານະ. ກິລານີ້ກໍມີເຕະ ມີຕີນ ມີໄສ້ ມີສອກອັນດຽວເບິດເລີຍ, ແຕ່ເພິ່ນວ່າເພິ່ນໃຊ້ກ່ອນ ໃຊ້ກ່ອນຢູ່ໃສ? ຕົວເອງຂຽນອອກມາຊື່. ນີ້ແຫຼະເຂົາຈຶ່ງວ່າຜູ້ໃດເຮັດກ່ອນແລ້ວເພິ່ນວ່າໄດ້ປຽບວ່າເປັນຂອງໂຕ, ເປັນໄປບໍ່ໄດ້. ຫຼາຍແນວທີ່ວ່າຝັ່ງໄທເວົ້າບໍ່ຖືກ ເຮັດບໍ່ຖືກ, ແຕ່ເຮົາກໍບໍ່ຖືສາດອກ ເພາະວ່າມັນເປັນພວກຫາລາຍໄດ້ທາງເລື່ອງອອກຂ່າວຊື່ເນາະ. ອັນນີ້ຂໍແຈ້ງຂ່າວໃນນັ້ນ. ສຳນັກຂ່າວ RFA ລາຍງານອີກວ່າ ກ່ອນໜ້ານີ້ ໃນວັນທີ 10 ກຸມພາ ປີ 2023 ສະຫະພັນມວຍໄທນານາຊາດ ຫຼື ອິບມາ ໄດ້ອອກມາຖະແຫຼງຢ່າງຊັດເຈນວ່າ ກຸນຂະແມຂອງກຳປູເຈຍທີ່ຈະຖືກຈັດຂຶ້ນໃນຊີເກມຄັ້ງທີ 32 ບໍ່ແມ່ນກິລາທີ່ຖືກຮັບຮອງຢ່າງຖືກຕ້ອງຈາກອົງການສະຫະພັນກິລານານາຊາດ ແລະ ອົງການຕໍ່ຕ້ານການໃຊ້ສານຕ້ອງຫ້າມ, ລວມໄປເຖິງບໍ່ມີຊາດສະມາຊິກຮອດ 40 ຊາດ ແລະ ບໍ່ມີການແຂ່ງຂັນໃນລາຍການແຊມປຽນຊິບສາມຄັ້ງຢູ່ໃນຕ່າງປະເທດ. ດັ່ງນັ້ນ ກຸນຂະແມຈຶ່ງເປັນກິລາທີ່ບໍ່ມີມາດຕະຖານ. ພາຍຫຼັງທີ່ທ່ານ ສາຍສະໝອນ ໄຊຍະສອນ ປະທານສະຫະພັນມວຍລາວ ແລະ ເປັນຮອງປະທານສະຫະພັນກຸນຂະແມສາກົນ ຖະແຫຼງຈົບ, ນັກມວຍອາຊີບທ່ານໜຶ່ງທີ່ຫາກິນຢູ່ໃນປະເທດໄທ ຂໍສະຫງວນຊື່ ແລະ ສຽງ ໄດ້ກ່າວກັບສຳນັກຂ່າວ RFA ໃນວັນທີ 26 ກຸມພາ ປີ 2023 ວ່າ ຂໍຮ້ອງໄປຍັງປະທານສະຫະພັນມວຍລາວ ຂໍໃຫ້ທົບທວນໃໝ່ຕໍ່ກັບການຖະແຫຼງຢືນຢັນທີ່ຈະເຂົ້າຮ່ວມກຸນຂະແມ ເພາະມັນຜິດລະບຽບຂອງມວຍຫຼາຍກໍລະນີ, ເນື່ອງຈາກກຸນຂະແມແມ່ນເປັນກິລາພື້ນບ້ານຂອງກຳປູເຈຍ, ແຕ່ຈະຈັດເປັນກິລາໃນລະດັບສາກົນ ໂດຍບໍ່ຜ່ານການຍອມຮັບຂອງສະຫະພັນມວຍ, ເຊິ່ງກໍເປັນເລື່ອງຍາກ ເພາະກຸນຂະແມກໍບໍ່ຕ່າງຫຍັງກັບມວຍລາວ, ມວຍໄທ, ມວຍພະມ້າ. ຕ່າງແຕ່ວ່າປັດຈຸບັນມວຍໄທໄດ້ຮັບບັນຈຸໃຫ້ເປັນອາຊີບໃນລະດັບສາກົນ. ເພາະສະນັ້ນ ຂໍໃຫ້ເຫັນໃຈນັກມວຍທີ່ຫາກິນໃນປະເທດໄທ ໃນສັງວຽນມວຍທີ່ມີລາຍໄດ້ຫຼາຍ, ເຊິ່ງຕ່າງຈາກປະເທດລາວທີ່ຍັງບໍ່ມີມວຍອາຊີບ, ເອົາແຕ່ການພົວພັນດ້ານການເມືອງມາກ່ຽວຂ້ອງ ໂດຍບໍ່ຄຳນຶງເຖິງຜົນກະທົບທີ່ມີຕໍ່ປະຊາຊົນລາວທີ່ຫາກິນຢູ່ໃນປະເທດໄທ. ສຳລັບຜູ້ປະກອບການດ້ານການທ່ອງທ່ຽວຢູ່ນະຄອນຫຼວງວຽງຈັນທ່ານໜຶ່ງກ່າວວ່າ ການຖະແຫຼງຂ່າວຂອງປະທານສະຫະພັນມວຍລາວ ແມ່ນໄດ້ສ້າງຜົນກະທົບຕໍ່ບັນຍາກາດການທ່ອງທ່ຽວລາວ, ໂດຍສະເພາະນັກທ່ອງທ່ຽວໄທທີ່ກຳລັງແຫ່ເຂົ້າມາທ່ຽວລາວ ແລະ ປັດຈຸບັນກໍມີຈຳນວນລົດລົງ, ເຖິງແມ່ນວ່າຈະບໍ່ຮູ້ໂຕເລກທີ່ຊັດເຈນ, ແຕ່ຍອດການຈອງໂຮງແຮມທີ່ພັກຂອງນັກທ່ອງທ່ຽວໄທແມ່ນຫຼຸດລົງຫຼາຍ. ແຕ່ວ່າເຮົາກໍບໍ່ຄວນທີ່ຈະໄປໃສ່ຮ້າຍເພິ່ນຫັ້ນນະ, ເຮົາຢູ່ເປັນກາງຢູ່ຊື່ໆ ກໍຖືວ່າດີທີ່ສຸດແລ້ວ. ມັນກະທົບຫຼາຍຄົນເນາະ, ບໍ່ແມ່ນພຽງແຕ່ຄົນດຽວເນາະ. ເພິ່ນໄດ້ຄຳນຶງເຖິງຜົນທີ່ຈະຕາມມາພາຍຫຼັງບໍ່? ນັກທ່ອງທ່ຽວຫຼັກທີ່ມາທ່ຽວປະເທດລາວນະ ສ່ວນຫຼາຍນະ 80% ນະ ກໍແມ່ນນັກທ່ອງທ່ຽວຈາກປະເທດໄທ. ຄົນໄທກໍໄດ້ຍົກເລີກຫຼາຍແລ້ວເນາະ. ແຮງງານລາວທີ່ເຮັດວຽກຢູ່ໃນປະເທດໄທກ່າວເຖິງເລື່ອງນີ້ວ່າ ຢາກໃຫ້ສະຫະພັນມວຍລາວອອກມາຂໍໂທດ ແລະ ຂໍໃຫ້ເລື່ອງດັ່ງກ່າວເປັນເລື່ອງຂອງກິລາ, ຢ່າໃຫ້ເປັນເລື່ອງລຸກລາມ ເຮັດໃຫ້ຄົນລາວກັບຄົນໄທຂັດແຍ່ງກັນ, ທັງທີ່ວ່າກຸນຂະແມຈະມີການແຂ່ງຂັນກັນບໍ່ຮອດສັບດາ, ແຕ່ຜົນກະທົບຈາກການຖະແຫຼງໃນຄັ້ງນີ້ ແມ່ນໄດ້ສ້າງຜົນກະທົບໃຫ້ກັບຄົນລາວຈຳນວນຫຼາຍທີ່ຫາກິນຢູ່ໃນປະເທດໄທ, ເຊິ່ງນັບມື້ຈະຫາກິນໄດ້ຍາກຂຶ້ນ. ເສຍຄວາມຮູ້ສຶກແຫຼະທີ່ມີຕໍ່ກັນນັ້ນແຫຼະເນາະ, ເພາະຄຳເວົ້າຂອງຄົນຄົນດຽວ. ກໍຢາກໃຫ້ປະທານມວຍລາວໄດ້ອອກມາຂໍໂທດ ຫຼືວ່າເຂົາອາດຈະບໍ່ໄດ້ຄິດເຖິງຜົນກະທົບທີ່ຕາມມາແຫຼະ, ເພາະວ່າເວົ້າອອກໄປແລ້ວກໍແລ້ວ, ຄືບໍ່ຄິດວ່າຄົນອື່ນຈະໄດ້ຮັບຜົນກະທົບແນວໃດຈາກຄຳເວົ້າຂອງຄົນຄົນດຽວ. ແຮງງານລາວທີ່ເຮັດວຽກຢູ່ໃນປະເທດໄທອີກທ່ານໜຶ່ງ ກໍໄດ້ໃຫ້ຄວາມເຫັນຕໍ່ກັບກໍລະນີນີ້ວ່າ ປະທານມວຍລາວຖະແຫຼງຂ່າວຮຸນແຮງເກີນໄປ, ເຊິ່ງມັນສະແດງໃຫ້ເຫັນເຖິງການເຂົ້າຂ້າງກຳປູເຈຍຢ່າງຊັດເຈນ. ເຊິ່ງຫຼາຍຄົນບໍ່ຄິດວ່າຈະເວົ້າອອກມາແບບນີ້ເນາະ, ເພາະວ່າມັນຈະເຮັດໃຫ້ກະທົບຄວາມຮູ້ສຶກ ຫຼືວ່າກະທົບຄວາມສຳພັນລະຫວ່າງໄທລາວນັ້ນເອງເນາະ. ປະທານອອກມາເວົ້າແບບນີ້ ກໍຄືມັນໄດ້ເຮັດໃຫ້ກະທົບຄົນລາວ ຫຼືວ່າປະເທດລາວ, ການທ່ອງທ່ຽວ, ນັກມວຍລາວ ຫຼືວ່າແຮງງານອີ່ຫຍັງຕ່າງໆທົ່ວປະເທດ. ແຮງງານລາວອີກທ່ານໜຶ່ງເຫັນວ່າ ເລື່ອງນີ້ແມ່ນກ່ຽວຂ້ອງກັບການເມືອງຂອງລາວ ແລະ ກຳປູເຈຍ, ເພາະພາຍຫຼັງທີ່ສົມເດັດ ຮຸນເຊນ ນາຍົກລັດຖະມົນຕີຂອງກຳປູເຈຍ ໄດ້ເດີນທາງມາຢ້ຽມຢາມລາວຢ່າງເປັນທາງການ ໃນລະຫວ່າງວັນທີ 13 ຫາວັນທີ 14 ກຸມພາ ປີ 2023. ຈາກນັ້ນປະທານມວຍລາວກໍໄດ້ອອກມາຖະແຫຼງຂ່າວ, ເຊິ່ງເຊື່ອວ່າການຖະແຫຼງຂ່າວໃນຄັ້ງນີ້ເພື່ອແລກປ່ຽນກັບໃຫ້ທ່ານ ສາຍສະໝອນ ໄຊຍະສອນ ເປັນຮອງປະທານສະຫະພັນກຸນຂະແມສາກົນ. ນ້ຳໃຈນີ້ແຫຼະ ເພື່ອຮັກສານ້ຳໃຈເນາະ ເພື່ອທີ່ຈະບໍ່ມີຜົນກະທົບເກີດຂຶ້ນ. ແຕ່ວ່າເຂົ້າຂ້າງຢ່າງຊັດເຈນວ່າ ກຸນຂະແມ ເຂົ້າຂ້າງກຸນຂະແມ ເພາະໄດ້ຮັບການແຕ່ງຕັ້ງເປັນຮອງປະທານ. ກ່ອນທີ່ຈະອອກມາເວົ້າແບບນີ້ນີ້ ກໍຄືຈະມີນາຍົກກຳປູເຈຍມາຢ້ຽມລາວສອງມື້ເນາະ, ຫຼັງຈາກສອງມື້ນັ້ນ ນາຍົກສະມາຄົມມວຍລາວນີ້ຄືອອກມາຖະແຫຼງຂ່າວ. ອີງຕາມການລາຍງານຂອງສື່ໄທ ໃນວັນທີ 21 ກຸມພາ ປີ 2023 ທີ່ຜ່ານມາ, ໂດຍອ້າງອີງຂໍ້ມູນຈາກເຟສບຸກຂອງສະຫະພັນກຸນຂະແມ ຢືນຢັນວ່າມີເຈັດປະເທດທີ່ຈະເຂົ້າຮ່ວມການແຂ່ງຂັນກຸນຂະແມຢູ່ປະເທດກຳປູເຈຍ, ໂດຍໃນຈຳນວນນີ້ແມ່ນປະກອບມີ ກຳປູເຈຍ, ສປປ ລາວ, ຫວຽດນາມ, ພະມ້າ, ມາເລເຊຍ, ອິນໂດເນເຊຍ, ຟີລິບປິນ. ຈາກກໍລະນີທີ່ທ່ານ ສາຍສະໝອນ ໄຊຍະສອນ ປະທານສະຫະພັນມວຍລາວ ແລະ ເປັນຮອງປະທານສະຫະພັນກຸນຂະແມສາກົນ ໄດ້ອອກມາຖະແຫຼງກ່ຽວກັບຂໍ້ຂັດແຍ່ງລະຫວ່າງມວຍໄທກັບກຸນຂະແມຂອງກຳປູເຈຍ ໃນລະຫວ່າງວັນທີ 14 ກຸມພາ ປີ 2023 ທີ່ຜ່ານມາ. ຄຳຖະແຫຼງຂອງທ່ານໃນຄັ້ງນັ້ນ ແມ່ນໄດ້ສ້າງຄວາມບໍ່ພໍໃຈໃຫ້ກັບປະຊາຊົນໄທທົ່ວປະເທດ ແລະ ໄດ້ສ້າງຄວາມບໍ່ສະບາຍໃຈໃຫ້ກັບປະຊາຊົນລາວຢ່າງບໍ່ໜ້ອຍ, ໂດຍສະເພາະປະຊາຊົນລາວທີ່ອາໄສ ແລະ ທຳມາຫາກິນໃນປະເທດໄທ. ເຂົາເຫຼົ່ານັ້ນຕ້ອງກຸມຂະໝັບ ເພາະຜູ້ໃຫຍ່ໃນບ້ານເມືອງຂອງຕົນໄດ້ອອກມາປົກປ້ອງກຸນຂະແມຂອງກຳປູເຈຍ ແລະ ເວົ້າໃຫ້ມວຍໄທໃນທຳນອງທີ່ວ່າ ໃຜເປັນຂອງແທ້ ໃຜເປັນຂອງປອມ, ດັ່ງທີ່ທ່ານໄດ້ກ່າວໃນຕອນໜຶ່ງວ່າ: ແຕ່ກີ້ລະ ກຳປູເຈຍກໍວ່າຊິໃຊ້ມວຍກຸນຂະແມ, ຄັນວ່າມວຍກຸນຂະແມ ພວກອຽກມາເພິ່ນວ່າໄປຈົດທະບຽນໄວ້ຢູ່ນຳຈິກ ແຕ່ວ່າເພິ່ນເປັນຜູ້ຄຸ້ມຄອງເລື່ອງມວຍເບິດ. ອັນທີ່ລະກຳປູເຈຍເລີຍປ່ຽນວ່າກຸນຂະແມແລ້ວ ຮ້ອນຮົນວ່າເພິ່ນວ່າເຮົາໄປປ່ຽນບໍ່ໃຫ້ມີມວຍໄທຢູ່ໃນແຂ່ງຂັນ. ກໍອັນດຽວກັນລະ ກຸນແປວ່າມວຍ ຂະແມກໍຫວຽດນາມ. ຕໍ່ໄປກໍຊິມີກຸນຂະແມນະ ຕໍ່ໄປ. ມວຍລາວກັບກຸນຂະແມອັນດຽວກັນ. ທາງໄທລະມັນບິດເບືອນຄວາມຈິງ. ປະເທດໄທບໍ່ມີສະຫະພັນກຸນຂະແມ. ຄັນເຈົ້າຢາກສົ່ງເຂົ້າກໍໄດ້ ເພາະເວົ້າເລື່ອງຄວາມສາມັກຄີເດ້. ບັດນີ້ຄັນເວົ້າເລື່ອງການແບນ ອີກມາວ່າຊິແບນປະເທດນີ້ ມັນບໍ່ກ່ຽວ ເພາະອຽກມາບໍ່ແມ່ນຜູ້ລົງທຶນ ອຽກມາເປັນຜູ້ຮັບຈ້າງໄປຈັດການແຂ່ງຂັນໃຫ້ເຂົາຊື່ ບໍ່ມີສິດທີ່ໄປແບນຜູ້ນັ້ນຜູ້ນີ້ບໍ່ໃຫ້ໄປຕີ ບໍ່ໄດ້ຈັກເທື່ອ ໃນໂລກນີ້ບໍ່ມີດອກ. ຄືປະເທດເຂົາໄປ ດຽວນີ້ສີ່ປະເທດທີ່ເຂົ້າຮ່ວມພວກເຮົາ ສາມປະເທດທີ່ເຂົ້າຮ່ວມເຮົານີ້ ຄືຫວຽດນາມຊີ້ ມັນກໍໄປໃນນາມມວຍຄຸນຂະແມ ມັນບໍ່ໄປໃນນາມມວຍໄທ. ຟີລິບປິນກໍໄປໃນນາມຄຸນຂະແມ, ອິນໂດເນເຊຍກໍຄຸນຂະແມ, ມາເລເຊຍກໍຄຸນຂະແມ, ລາວກໍໄປໃນນາມຄຸນຂະແມ ບໍ່ໄດ້ໄປນາມມວຍ. ເຈົ້າຢາກແບນກໍເລື່ອງຂອງເຈົ້າ. ເມືອງໄທມັນເປັນແນວນັ້ນ. ເມືອງໄທສ່ວນຫຼາຍເວົ້າເລື່ອງທຸລະກິດ, ເວົ້າເລື່ອງເສດຖະກິດສ່ວນຫຼາຍ, ມັນເລີຍເປັນບັນຫາ. ຄັນເວົ້າເລື່ອງຊັບສິນທາງປັນຍາບໍ ຂອງກຳປູເຈຍແມ່ນໄດ້ຮັບຮອງຈາກຢູເນສໂກເດືອນ 12 ປີກາຍນີ້, ແຕ່ຂອງໄທຍື່ນໄປແລ້ວເຂົາຣີເຈັກ ປະຕິເສດບໍ່ຮັບ 2015 ແລ້ວຄິດເອົາບັດນີ້ຂອງໃຜເປັນຮັບຮອງ ແມ່ນຂອງແທ້ຂອງປອມ. This strange water ritual allows you to pee 2.5 times faster than the average folk. And ຢາກສະເໜີແນວນັ້ນ ຄັນຊັ້ນລະມີຜູ້ໃດຖາມກໍໃຫ້ເຂົ້າໃຈແຈ້ງໄປ. ຕໍ່ກັບຄຳຖະແຫຼງນີ້ ຜ່ານມາໄດ້ 2 ອາທິດ, ຄວາມບໍ່ພໍໃຈຍິ່ງແຜ່ລາມເປັນວົງກວ້າງ, ຈົນສົ່ງຜົນກະທົບຕໍ່ແຮງງານລາວ, ການທ່ອງທ່ຽວລາວ ແລະ ນັກມວຍລາວ ທີ່ຕ້ອງເພິ່ງພາການທຳມາຫາກິນກັບປະເທດໄທ. ຕໍ່ກັບເລື່ອງນີ້, ໃນວັນທີ 28 ກຸມພາ ປີ 2023 ເນັດໄອດອລ ມືແສອັນດັບໜຶ່ງຂອງ ສປປ ລາວ ທີ່ເຄີຍສ້າງຜົນງານດ້ວຍການອອກມາແສເຈົ້າໜ້າທີ່ຂອງລັດຫຼາຍຄົນ ທີ່ມີສ່ວນໃນການຄໍຣັບຊັນບ້ານເມືອງ. ເຖິງແມ່ນວ່າຈະບໍ່ມີການດຳເນີນຄະດີກັບຄົນທີ່ຄໍຣັບຊັນ, ແຕ່ຢ່າງໜ້ອຍເນັດໄອດອລ ມືແສອັນດັບໜຶ່ງຂອງ ສປປ ລາວ ກໍສາມາດເຮັດໃຫ້ປະຊາຊົນຄົນລຸ້ນໃໝ່ຂອງ ສປປ ລາວ ໄດ້ຮູ້ໄດ້ເຫັນຄວາມຈິງ ແລະ ເວົ້າໄດ້ວ່າທຸກວັນນີ້ FC ແລະ ເຈົ້າໜ້າທີ່ຂອງລັດຕ່າງພາກັນເຝົ້າຕິດຕາມຄວາມເຄື່ອນໄຫວຂອງເຂົາຜ່ານເຟສບຸກຕະຫຼອດເວລາ, ເພາະຕ້ອງການຮູ້ວ່າເຂົາຈະອອກມາແສໃຜອີກ. ສຳລັບປະເດັນປະທານສະຫະພັນມວຍລາວ, ເນັດໄອດອລ ມືແສອັນດັບໜຶ່ງຂອງ ສປປ ລາວ ທີ່ມີຊື່ວ່າປະທານໂຈ້ ກໍໄດ້ອອກມາໂພສເຟສບຸກສ່ວນຕົວເຖິງປະທານສະຫະພັນມວຍລາວວ່າ, ຂະໜາດວ່າປະທານໂຈ້ຍັງມິດເລື່ອງມວຍໄທກັບກຸນຂະແມ, ແຕ່ປະທານມວຍລາວພັດລ່ວງເຂົ້າໄປສອດລອດເລື່ອງເຂົາ, ທົວລົງ, ຄົນໄທບໍ່ພໍໃຈ, ລາມປາມເປັນບັນຫາລະດັບຊາດ, ຖືກແຮງ, ຢູ່ດີບໍ່ເປັນສະເຫຼີ. ແລະ ປະທານໂຈ້ກໍໄດ້ໂພສສະແດງຄວາມຄິດເຫັນວ່າ, ຄົນບ້ານໂຕເອງກໍໄປອາໄສຫາວຽກເຮັດງານທຳຢູ່ປະເທດເຂົາຫຼາຍແສນຄົນ, ນັກທ່ອງທ່ຽວໄທກໍນຳເງິນບາດເຂົ້າລາວຈຳນວນຫຼາຍ, ຄັນຊິໄປຫາເລື່ອງເຂົາກໍຄວນຄຳນຶງເຖິງຜົນໄດ້ຜົນເສຍແດ່. ຕໍ່ກັບປະເດັນທີ່ປະທານໂຈ້ໄດ້ອອກມາໂພສເຖິງປະທານສະຫະພັນມວຍລາວແບບນີ້, ຕໍ່ໄປເຮົາລອງໄປຟັງມຸມມອງ ແລະ ຄວາມຄິດເຫັນຂອງຄົນລາວເບິ່ງວ່າແຕ່ລະຄົນຈະມີມຸມມອງ ແລະ ຄວາມຄິດເຫັນກັນແນວໃດ. ຄົນທຳອິດໄດ້ໂພສສະແດງຄວາມຄິດເຫັນເອົາໄວ້ວ່າ, ແມ່ນຄວາມ ນັກມວຍລາວກໍບໍ່ພໍໃຈຄືກັນ, ເຂົາໄປຕີມວຍຫາເງິນຢູ່ໄທ, ເງິນເປັນກອບເປັນກຳ, ຢູ່ດີບໍ່ເປັນ, ໄປຫາເລື່ອງໃສ່ໂຕແທ້ໆ. ຄົນຕໍ່ມາໄດ້ໂພສເອົາໄວ້ວ່າ, ຈັ່ງແມ່ນໂງ່ເນາະ, ສ້າງຄວາມເສຍຫາຍໃຫ້ປະເທດ. ຄົນຕໍ່ມາໄດ້ໂພສເອົາໄວ້ວ່າ, ເຂົາເອີ້ນວ່າໂຊໂງ່, ຄົງບໍ່ຮູ້ວ່າມັນມີຜົນກະທົບຫຼາຍສ່ຳໃດຕໍ່ຄົນທີ່ອາໄສຢູ່ໃນປະເທດໄທ. ເປັນຜູ້ນຳ, ແຕ່ເລື່ອງສ່ຳນີ້ຍັງຄິດບໍ່ໄດ້, ລາອອກໄປລ້ຽງຫຼານຢູ່ເຮືອນ ມີປະໂຫຍດກວ່າ. ຄົນຕໍ່ມາໄດ້ໂພສເອົາໄວ້ວ່າ, ເກີດການປະຕິເສດແຮງງານລາວຢ່າງກວ້າງຂວາງ, ເສຍຫາຍທີ່ສຸດ. ປະເທດລາວ, ຄົນລາວ, ຖ້າບໍ່ມີປະເທດໄທເປັນບ່ອນທຳມາຫາກິນ, ຍິ່ງທຸກກວ່ານີ້ຫຼາຍເທົ່າ. ຄົນຕໍ່ມາໄດ້ໂພສເອົາໄວ້ວ່າ, ເຮັດໃຫ້ຄົນໄທຊັງຄົນລາວເພີ່ມຂຶ້ນ, ຍ້ອນຄວາມຄິດໂງ່ໆຂອງຄົນໂຕໜຶ່ງ, ບໍ່ຄິດເລີຍວ່າຄົນບ້ານໂຕເອງໄປອາໄສຫາເງິນຢູ່ບ້ານເຂົາ. ຄົນຕໍ່ມາໄດ້ໂພສເອົາໄວ້ວ່າ, ນັກທ່ອງທ່ຽວໄທມິດເລີຍ. ຄົນຕໍ່ມາໄດ້ໂພສເອົາໄວ້ວ່າ, ເຖົ້າລ້າໆ, ປະເທດລາວໄດ້ຫຍັງຈາກຂະເໝນແດ່, ຈຶ່ງໄປເຂົ້າຂ້າງຂະເໝນ. ທຸກມື້ນີ້ເຫັນມີແຕ່ຄົນໄທຊ່ວຍລາວ, ມາທ່ຽວໃຊ້ເງິນຢູ່ໃນລາວ, ບໍ່ເຫັນມີຂະເໝນມາທ່ຽວລາວ. ຄົນຕໍ່ມາໄດ້ໂພສເອົາໄວ້ວ່າ, ຕ້ອງໄປຂໍໂທດເຂົາເພື່ອປະໂຫຍດສ່ວນລວມ. ຄົນຕໍ່ມາໄດ້ໂພສເອົາໄວ້ວ່າ, ທີ່ໂຕເວົ້າກໍແມ່ນຢູ່ຈົວ, ປະທານມວຍລາວ, ມັນບໍ່ຮູ້ວ່າຄົນລາວຫາກິນຢູ່ປະເທດໄທມີຈັກແສນຄົນຫັ້ນນາ. ແຕ່ວ່າກູເປັນຄົນລາວ, ຢາກໃຫ້ຄົນໄທເຂົ້າໃຈວ່າ ມີແຕ່ປະທານມວຍລາວເວົ້າເອງ, ຢ່າເອົາຄວາມຜິດລົງກັບຄົນທີ່ບໍ່ຮູ້ຫຍັງ. ຂໍໃຫ້ດ່າແຕ່ປະທານມວຍຢ່າງດຽວໄດ້ບໍ່? ຄົນຕໍ່ມາໄດ້ໂພສເອົາໄວ້ວ່າ, ຂ້ອຍຄົນລາວ, ແຕ່ຕອນນີ້ຢາກປ່ຽນສັນຊາດເປັນໄທແລ້ວ. ຄົນຕໍ່ມາໄດ້ໂພສເອົາໄວ້ວ່າ, ການທ່ອງທ່ຽວພັງ, ຄົນໄທບໍ່ມາທ່ຽວອີກ, ເປັນນຳປະທານມວຍໂຕດຽວ. ຄົນຕໍ່ມາໄດ້ໂພສເອົາໄວ້ວ່າ ຢ່າໄປຊາຫຼາຍເລື່ອງນີ້ ຜູ້ໃດສ້າງຜູ້ນັ້ນຮັບ ແນວໃດລາວກັບໄທກໍຂາດກັນບໍ່ໄດ້ດອກ ເພາະແມ່ນເຜົ່າພັນດຽວກັນ. ຄັນບໍ່ເຊື່ອ ລອງຕັ້ງສະຕິ ແລ້ວຄິດໄຕ່ຕອງເບິ່ງແບບເປັນກາງ ຈະຮູ້ວ່າໃຜເປັນໃຜ. ຄົນຕໍ່ມາໄດ້ໂພສເອົາໄວ້ວ່າ ຂ້ອຍລະເມື່ອຍໄປອ່ານຄອມເມັນຄົນໄທແຕ່ລະເມັ້ນ ໂຄດເຈັບໃຈ ເສຍຄວາມຮູ້ສຶກໝົດເລີຍປະເທດລາວ. ຄົນຕໍ່ມາໄດ້ໂພສເອົາໄວ້ວ່າ ມີຜົນກະທົບກັບອາຊີບການທຳມາຫາກິນນັກມວຍລາວໂດຍຕົງ. ຄຳເວົ້າຂອງຫົວໜ້າສະຫະພັນມວຍລາວ. ເອົາຕົງໆ ຢູ່ບ້ານເຮົາ ລາຍການເວທີຊິຂຶ້ນຕີມວຍຮອດຊິບໍ່ມີແລ້ວ ຊິເອົາຫຍັງມາພັດທະນາ? ບາດຄຳເວົ້າຂອງຫົວໜ້າສະຫະພັນຢູ່ດາວອັງຄານພຸ້ນ ຊິເວົ້າຫຍັງກໍຄິດໃສ່ນັກມວຍທີ່ເຂົາໄປທຳມາຫາກິນລ້ຽງຊີບຢູ່ໄທແດ່. ຄົນຕໍ່ມາໄດ້ໂພສເອົາໄວ້ວ່າ ອັນນີ້ເຫັນດີນຳ ເພິ່ງພາປະເທດໄທທຸກດ້ານ ຍັງໄປວ່າໃຫ້ເຂົາ ຖ້າບໍ່ມີວຽກກໍນອນເອົາລູກເອົາຫຼານຢູ່ບ້ານຊາ. ຄົນຕໍ່ມາໄດ້ໂພສເອົາໄວ້ວ່າ ລາວເປັນເມືອງຈິບຫາຍທຸກມື້ນີ້ ຍ້ອນເອົາຄົນໂງ່ຈິດໃຈໂລບມາເຮັດວຽກ ເປັນຫົວໜ້າເປັນນາຍ ຈອບແຕ່ໃຊ້ຄຳເວົ້າ ແຕ່ຂາດຄວາມຮູ້ ຈອບແຕ່ໃຊ້ອຳນາດ ແຕ່ຂາດຄຸນນະທຳ ຈອບແຕ່ໃຊ້ອາລົມ ອະຄະຕິຈົນຂາດປັນຍາ ຂາດຄວາມເມດຕາ ຂາດສະຕິ. ຄົນຕໍ່ມາໄດ້ໂພສເອົາໄວ້ວ່າ ຕັ້ງແຕ່ໝໍປະທານມວຍສະເຫຼີນີ້ ເວົ້າເລື່ອງມວຍໄທກັບກຸນຂະແມມານີ້ ນັກທ່ອງທ່ຽວໄທບໍ່ມາເລີຍ. ແຄມຂອງສວນເຈົ້າອະນຸວົງ ບໍ່ມີແຂກໄທເລີຍ. ວັງວຽງ ຫຼວງພະບາງ ໜ້ອຍລົງຢ່າງໜ້າຕົກໃຈ. ຄົນຕໍ່ມາໄດ້ໂພສເອົາໄວ້ວ່າ ໄປເບິ່ງໃນຕິກຕັອກ ເຂົາເມັ້ນຍົກເລີກມາທ່ຽວລາວຕະພຶດຕະເພີ. ຄົນຕໍ່ມາໄດ້ໂພສເອົາໄວ້ວ່າ ປົດມັນອອກຊາ ເຖົ້າລະ ຄິດຫຍັງບໍ່ໄດ້ ເຂົາຈູງໄປທາງໃດກໍໄປ. ຄົນຕໍ່ມາໄດ້ໂພສເອົາໄວ້ວ່າ ທາງແກ້ໄຂໃຫ້ເຫດການມັນດີຂຶ້ນຄື ໃຫ້ຜູ້ມີອຳນາດໃນລາວປົດປະທານນີ້ອອກຈາກຕຳແໜ່ງ ຮັບຜິດຊອບໃນສິ່ງທີ່ຜິດພາດໄປ ເພື່ອເອີ້ນຄວາມເຊື່ອໝັ້ນຂອງຄົນໄທທີ່ມີຕໍ່ຄົນລາວກັບຄືນມາ. ມັນຢ້ຽມລາວສອງມື້ເນາະ, ຫຼັງຈາກສອງມື້ນັ້ນ ນາຍົກສະມາຄົມມວຍລາວນີ້ຄືອອກມາຖະແຫຼງຂ່າວ. ໃນວັນທີ 3 ມີນາ ປີ 2023 ສຳນັກຂ່າວ RFA ລາຍງານວ່າ ປະເດັນກຸນຂະແມຂອງກຳປູເຈຍ ໄດ້ກາຍເປັນປະເດັນໃຫຍ່ ລຸກລາມໄປເຖິງແຮງງານລາວທີ່ເຮັດວຽກຢູ່ໃນປະເທດໄທ ເພາະທ່ານ ສາຍສະໝອນ ໄຊຍະສອນ ປະທານສະຫະພັນມວຍລາວ ໄດ້ຖະແຫຼງສະໜັບສະໜູນການຈັດແຂ່ງຂັນກຸນຂະແມໃນກິລາຊີເກມຄັ້ງທີ 32 ຢູ່ທີ່ປະເທດກຳປູເຈຍ ທີ່ຈະຖືກຈັດຂຶ້ນໃນເດືອນພຶດສະພາ ປີ 2023 ທີ່ຈະເຖິງນີ້. ສ່ວນສາເຫດທີ່ເຮັດໃຫ້ເກີດເປັນປະເດັນ ແລະ ເຮັດໃຫ້ເກີດຄວາມບໍ່ພໍໃຈ ຄືທ່ານໄດ້ຖະແຫຼງພາດພິງສະຫະພັນມວຍໄທນານາຊາດ ຫຼື ອິບມາ ວ່າເປັນພຽງຜູ້ຈັດການແຂ່ງຂັນເທົ່ານັ້ນ, ບໍ່ມີສິດໃນການແບນຊາດທີ່ຈະເຂົ້າຮ່ວມກຸນຂະແມ. ດັ່ງທີ່ທ່ານໄດ້ຖະແຫຼງໃນບາງຕອນໃນວັນທີ 14 ກຸມພາ ປີ 2023 ທີ່ຜ່ານມາວ່າ. ບັດນີ້ຄັນເວົ້າເລື່ອງການແບນ ອິບມາວ່າຊິແບນປະເທດນີ້ ມັນບໍ່ກ່ຽວ ເພາະປະເທດອຽງມາບໍ່ແມ່ນຜູ້ລົງທຶນ, ອຽງມາເປັນຜູ້ຮັບຈ້າງໄປຈັດການແຂ່ງຂັນໃຫ້ເຂົາຊື່, ບໍ່ມີສິດທີ່ໄປແບນຜູ້ນັ້ນຜູ້ນີ້ບໍ່ໃຫ້ໄປຕີ ບໍ່ໄດ້ຈັກເທື່ອ, ໃນໂລກນີ້ບໍ່ມີດອກ. ຄືປະເທດເຂົາໄປ ດຽວນີ້ສີ່ປະເທດທີ່ເຂົ້າຮ່ວມພວກເຮົາ ສາມປະເທດທີ່ເຂົ້າຮ່ວມເຮົານີ້ ຄືຫວຽດນາມຊີ້ ມັນກໍໄປໃນນາມມວຍກຸນຂະແມ, ມັນບໍ່ໄປໃນນາມມວຍໄທ. ຟີລິບປິນກໍໄປໃນນາມກຸນຂະແມ, ອິນໂດເນເຊຍກໍກຸນຂະແມ, ມາເລເຊຍກໍກຸນຂະແມ, ລາວກໍໄປໃນນາມກຸນຂະແມ ບໍ່ໄດ້ໄປໃນນາມມວຍ. ເຈົ້າຢາກແບນກໍເລື່ອງຂອງເຈົ້າ. ເມືອງໄທມັນເປັນແນວນັ້ນ, ເມືອງໄທສ່ວນຫຼາຍເວົ້າເລື່ອງທຸລະກິດ, ເວົ້າເລື່ອງເສດຖະກິດສ່ວນຫຼາຍ, ມັນເລີຍເປັນບັນຫາ. ຄັນເວົ້າເລື່ອງຊັບສິນທາງປັນຍາບໍ ຂອງກຳປູເຈຍແມ່ນໄດ້ຮັບຮອງຈາກຢູເນສໂກເດືອນ 12 ປີກາຍນີ້, ແຕ່ຂອງໄທຍື່ນໄປແລ້ວເຂົາຣີເຈັກ ເຂົາປະຕິເສດບໍ່ຮັບ 2015 ແລ້ວຄິດເອົາບັດນີ້ຂອງໃຜເປັນຮັບຮອງ ແມ່ນຂອງແທ້ຂອງປອມ. ອັນນັ້ນຢາກສະເໜີແນວນັ້ນ, ຄັນຊັ້ນລະມີຜູ້ໃດຖາມກໍໃຫ້ເຂົ້າໃຈແຈ້ງໄປ, ເພາະວ່າເຮົາກໍມີເອກະສານສອງອັນ ເຮົາກໍສົ່ງໃຫ້ທາງສະຫະພັນມວຍລາວຊາດ ເຟສບຸກຫັ້ນ ໄປລົງ ເພິ່ນໂຄສະນາ. Are you driving way less than you used to? Do you have a clean driving record? Are you over 25? Do you ໂອລິມປິກທີ່ອາເມລິກາ, ແຕ່ວ່າລາຍຊື່ທີ່ວ່າຈະບັນຈຸເຂົ້າໃນການແຂ່ງຂັນບໍ່ມີຊື່ມວຍໄທ. ແລ້ວກໍສອງມາກໍເອກະສານກ່ຽວກັບຢັ້ງຢືນວ່າຢູເນສໂກຮັບຮອງມວຍກຸນຂະແມ ຫຼື ໂບກາຕໍ ແຕ່ບໍ່ໄດ້ຮັບຮອງມວຍໄທ. ແລະ ອັນນັ້ນຢັ້ງຢືນວ່າຂອງໃຜຂອງແທ້ຂອງຈິງ. ເຮົາບໍ່ຈຳເປັນຕ້ອງໄປໂຕ້ນຳເຂົາດອກ ອັນພວກອັນຢູທູບເບີນະ ເວົ້າເອົາຫາງສຽງຊື່ ລາງເທື່ອເວົ້າໄປເວົ້າມາ ເຮົາມັນມຶນຍ້ອນເດ້. ແລ້ວເພິ່ນວ່າເຮົານີ້ໄປກັອບປີ້ເອົາ ກ້າຍເອົາກົດລະບຽບເພິ່ນ ມັນຊິກັອບປີ້ຈັ່ງໃດ? ຄືເມືອງລາວກໍມີ ກົດລະບຽບຂອງເມືອງລາວກໍມີ ລັດຖະບານຮັບຮອງ ແລ້ວໄປວ່າກັອບປີ້ຂອງເພິ່ນເປັນບ້ານະ. ກິລານີ້ກໍມີເຕະ ມີຕີນ ມີໄສ້ ມີສອກອັນດຽວເບິດເລີຍ ແຕ່ເພິ່ນວ່າເພິ່ນໃສ່ກ່ອນ ໃສ່ກ່ອນຢູ່ໃສ? ຕົວເອງຂຽນອອກມາຊື່. ນີ້ແຫຼະເຂົາຈຶ່ງວ່າຜູ້ໃດເຮັດກ່ອນ ແລ້ວເພິ່ນວ່າໄດ້ປຽບວ່າເປັນຂອງໂຕ ເປັນໄປບໍ່ໄດ້. ຫຼາຍແນວທີ່ວ່າຝັ່ງໄທເວົ້າບໍ່ຖືກ ເຮັດບໍ່ຖືກ ແຕ່ເຮົາກໍບໍ່ຖືສາ ເພາະວ່າມັນເປັນພວກຫາລາຍໄດ້ທາງເລື່ອງອອກຂ່າວຊື່ເນາະ. ອັນລະ ອັນນີ້ຂໍແຈ້ງຂ່າວໃນນັ້ນ. ສຳນັກຂ່າວ RFA ລາຍງານອີກວ່າ ກ່ອນໜ້ານີ້ ໃນວັນທີ 10 ກຸມພາ ປີ 2023 ສະຫະພັນມວຍໄທນານາຊາດ ຫຼື ອິບມາ ໄດ້ອອກມາຖະແຫຼງຢ່າງຊັດເຈນວ່າ ກຸນຂະແມຂອງກຳປູເຈຍ ທີ່ຈະຖືກຈັດຂຶ້ນໃນຊີເກມຄັ້ງທີ 32 ບໍ່ແມ່ນກິລາທີ່ຖືກຮັບຮອງຢ່າງຖືກຕ້ອງຈາກອົງການສະຫະພັນກິລານານາຊາດ ແລະ ອົງການຕໍ່ຕ້ານການໃຊ້ສານຕ້ອງຫ້າມ, ລວມໄປເຖິງບໍ່ມີຊາດສະມາຊິກຮອດ 40 ຊາດ ແລະ ບໍ່ມີການແຂ່ງຂັນໃນລາຍການແຊມປຽນຊິບສາມຄັ້ງຢູ່ໃນຕ່າງປະເທດ. ດັ່ງນັ້ນ, ກຸນຂະແມຈຶ່ງເປັນກິລາທີ່ບໍ່ມີມາດຕະຖານ. ພາຍຫຼັງທີ່ທ່ານ ສາຍສະໝອນ ໄຊຍະສອນ ປະທານສະຫະພັນມວຍລາວ ແລະ ເປັນຮອງປະທານສະຫະພັນກຸນຂະແມສາກົນ ຖະແຫຼງຈົບ, ນັກມວຍອາຊີບທ່ານໜຶ່ງທີ່ຫາກິນຢູ່ໃນປະເທດໄທ ຂໍສະຫງວນຊື່ ແລະ ສຽງ ໄດ້ກ່າວກັບສຳນັກຂ່າວ RFA ໃນວັນທີ 26 ກຸມພາ ປີ 2023 ວ່າ ຂໍຮ້ອງໄປຍັງປະທານສະຫະພັນມວຍລາວ ຂໍໃຫ້ທົບທວນໃໝ່ຕໍ່ກັບການຖະແຫຼງຢືນຢັນທີ່ຈະເຂົ້າຮ່ວມກຸນຂະແມ ເພາະມັນຜິດລະບຽບຂອງມວຍຫຼາຍກໍລະນີ, ເນື່ອງຈາກກຸນຂະແມແມ່ນເປັນກິລາພື້ນບ້ານຂອງກຳປູເຈຍ, ແຕ່ຈະຈັດເປັນກິລາໃນລະດັບສາກົນ ໂດຍບໍ່ຜ່ານການຍອມຮັບຂອງສະຫະພັນມວຍ, ເຊິ່ງກໍເປັນເລື່ອງຍາກ ເພາະກຸນຂະແມກໍບໍ່ຕ່າງຫຍັງກັບມວຍລາວ, ມວຍໄທ, ມວຍພະມ້າ. ຕ່າງແຕ່ວ່າປັດຈຸບັນມວຍໄທໄດ້ຮັບບັນຈຸໃຫ້ເປັນອາຊີບໃນລະດັບສາກົນ. ເພາະສະນັ້ນ, ຂໍໃຫ້ເຫັນໃຈນັກມວຍທີ່ຫາກິນໃນປະເທດໄທໃນສັງວຽນມວຍທີ່ມີລາຍໄດ້ຫຼາຍ, ເຊິ່ງຕ່າງຈາກປະເທດລາວທີ່ຍັງບໍ່ມີມວຍອາຊີບ, ເອົາແຕ່ການພົວພັນດ້ານການເມືອງມາກ່ຽວຂ້ອງ ໂດຍບໍ່ຄຳນຶງເຖິງຜົນກະທົບທີ່ມີຕໍ່ປະຊາຊົນລາວທີ່ຫາກິນຢູ່ໃນປະເທດໄທ. ສຳລັບຜູ້ປະກອບການດ້ານການທ່ອງທ່ຽວຢູ່ນະຄອນຫຼວງວຽງຈັນທ່ານໜຶ່ງກ່າວວ່າ, ການຖະແຫຼງຂ່າວຂອງປະທານສະຫະພັນມວຍລາວ ແມ່ນໄດ້ສ້າງຜົນກະທົບຕໍ່ບັນຍາກາດການທ່ອງທ່ຽວລາວ, ໂດຍສະເພາະນັກທ່ອງທ່ຽວໄທທີ່ກຳລັງແຫ່ເຂົ້າມາທ່ຽວລາວ ແລະ ປັດຈຸບັນກໍມີຈຳນວນລົດລົງ, ເຖິງແມ່ນວ່າຈະບໍ່ຮູ້ໂຕເລກທີ່ຊັດເຈນ, ແຕ່ຍອດການຈອງໂຮງແຮມທີ່ພັກຂອງນັກທ່ອງທ່ຽວໄທແມ່ນຫຼຸດລົງຫຼາຍ. ແຕ່ວ່າເຮົາກໍບໍ່ຄວນທີ່ຈະໄປໃສ່ຮ້າຍເພິ່ນຫັ້ນນະ. ເຮົາຢູ່ເປັນກາງຢູ່ຊື່ໆ ກໍຖືວ່າດີທີ່ສຸດແລ້ວ. ມັນກະທົບຫຼາຍຄົນເນາະ ບໍ່ແມ່ນພຽງແຕ່ຄົນດຽວເນາະ. ເພິ່ນໄດ້ຄຳນຶງເຖິງຜົນທີ່ຈະຕາມມາພາຍຫຼັງບໍ່? ນັກທ່ອງທ່ຽວຫຼັກທີ່ມາທ່ຽວປະເທດລາວນະ ສ່ວນຫຼາຍນະ 80% ນະ ກໍແມ່ນນັກທ່ອງທ່ຽວຈາກປະເທດໄທ. ຄົນໄທກໍໄດ້ຍົກເລີກຫຼາຍແລ້ວເນາະ. ແຮງງານລາວທີ່ເຮັດວຽກຢູ່ໃນປະເທດໄທກ່າວເຖິງເລື່ອງນີ້ວ່າ ຢາກໃຫ້ສະຫະພັນມວຍລາວອອກມາຂໍໂທດ ແລະ ຂໍໃຫ້ເລື່ອງດັ່ງກ່າວເປັນເລື່ອງຂອງກິລາ, ຢ່າໃຫ້ເປັນເລື່ອງລຸກລາມ ເຮັດໃຫ້ຄົນລາວກັບຄົນໄທຂັດແຍ່ງກັນ, ທັງທີ່ວ່າກຸນຂະແມຈະມີການແຂ່ງຂັນກັນບໍ່ຮອດສັບດາ, ແຕ່ຜົນກະທົບຈາກການຖະແຫຼງໃນຄັ້ງນີ້ແມ່ນໄດ້ສ້າງຜົນກະທົບໃຫ້ກັບຄົນລາວຈຳນວນຫຼາຍທີ່ຫາກິນຢູ່ໃນປະເທດໄທ, ເຊິ່ງນັບມື້ຈະຫາກິນໄດ້ຍາກຂຶ້ນ. ເສຍຄວາມຮູ້ສຶກແຫຼະທີ່ມີຕໍ່ກັນນັ້ນແຫຼະເນາະ ເພາະຄຳເວົ້າຂອງຄົນຄົນດຽວ. ກໍຢາກໃຫ້ປະທານມົວດາວໄດ້ອອກມາຂໍໂທດ ຫຼືວ່າເຂົາອາດຈະບໍ່ໄດ້ຄິດເຖິງຜົນກະທົບທີ່ຕາມມາແຫຼະ ເພາະວ່າເວົ້າອອກໄປແລ້ວກໍແລ້ວ ຄືບໍ່ຄິດວ່າຄົນອື່ນຈະໄດ້ຮັບຜົນກະທົບແນວໃດຈາກຄຳເວົ້າຂອງຄົນຄົນດຽວ. ແຮງງານລາວທີ່ເຮັດວຽກຢູ່ໃນປະເທດໄທອີກທ່ານໜຶ່ງ ກໍໄດ້ໃຫ້ຄວາມເຫັນຕໍ່ກັບກໍລະນີນີ້ວ່າ ປະທານມວຍລາວຖະແຫຼງຂ່າວຮຸນແຮງເກີນໄປ, ເຊິ່ງມັນສະແດງໃຫ້ເຫັນເຖິງການເຂົ້າຂ້າງກຳປູເຈຍຢ່າງຊັດເຈນ. ເຊິ່ງຫຼາຍຄົນບໍ່ຄິດວ່າຈະເວົ້າອອກມາແບບນີ້ເນາະ ເພາະວ່າມັນຈະເຮັດໃຫ້ກະທົບຄວາມຮູ້ສຶກ ຫຼືວ່າກະທົບຄວາມສຳພັນລະຫວ່າງໄທລາວນັ້ນເອງເນາະ. ປະທານອອກມາເວົ້າແບບນີ້ ກໍຄືມັນໄດ້ເຮັດໃຫ້ກະທົບຄົນລາວ ຫຼືວ່າປະເທດລາວ, ການທ່ອງທ່ຽວ, ນັກມວຍລາວ ຫຼືວ່າແຮງງານອີ່ຫຍັງຕ່າງໆທົ່ວປະເທດ. ແຮງງານລາວອີກທ່ານໜຶ່ງເຫັນວ່າ ເລື່ອງນີ້ແມ່ນກ່ຽວຂ້ອງກັບການເມືອງຂອງລາວ ແລະ ກຳປູເຈຍ, ເພາະພາຍຫຼັງທີ່ສົມເດັດ ຮຸນເຊນ ນາຍົກລັດຖະມົນຕີຂອງກຳປູເຈຍ ໄດ້ເດີນທາງມາຢ້ຽມຢາມລາວຢ່າງເປັນທາງການ ໃນລະຫວ່າງວັນທີ 13 ຫາວັນທີ 14 ກຸມພາ ປີ 2023. ຈາກນັ້ນປະທານມວຍລາວກໍໄດ້ອອກມາຖະແຫຼງຂ່າວ, ເຊິ່ງເຊື່ອວ່າການຖະແຫຼງຂ່າວໃນຄັ້ງນີ້ເພື່ອແລກປ່ຽນກັບໃຫ້ທ່ານ ສາຍສະໝອນ ໄຊຍະສອນ ເປັນຮອງປະທານສະຫະພັນກຸນຂະແມສາກົນ. ນ້ຳໃຈນີ້ແຫຼະ ເພື່ອຮັກສານ້ຳໃຈເນາະ ເພື່ອທີ່ຈະບໍ່ມີຜົນກະທົບເກີດຂຶ້ນ. ແຕ່ວ່າ ເຂົ້າຂ້າງຢ່າງຊັດເຈນວ່າ ຄຸນຂະແມ ເຂົ້າຂ້າງຄຸນຂະແມ ເພາະໄດ້ຮັບການແຕ່ງຕັ້ງເປັນຮອງປະທານ. ກ່ອນທີ່ຈະອອກມາເວົ້າແບບນີ້ນີ້ ກໍຄືຈະມີນາຍົກກຳປູເຈຍມາຢ້ຽມລາວສອງມື້ເນາະ, ຫຼັງຈາກສອງມື້ນັ້ນ ນາຍົກສະມາຄົມມວຍລາວນີ້ຄືອອກມາຖະແຫຼງຂ່າວ. ອີງຕາມການລາຍງານຂອງສື່ໄທ ໃນວັນທີ 21 ກຸມພາ ປີ 2023 ທີ່ຜ່ານມາ, ໂດຍອ້າງອີງຂໍ້ມູນຈາກເຟສບຸກຂອງສະຫະພັນກຸນຂະແມ ຢືນຢັນວ່າ ມີເຈັດປະເທດທີ່ຈະເຂົ້າຮ່ວມການແຂ່ງຂັນກຸນຂະແມຢູ່ປະເທດກຳປູເຈຍ, ໂດຍໃນຈຳນວນນີ້ແມ່ນປະກອບມີ ກຳປູເຈຍ, ສປປ ລາວ, ຫວຽດນາມ, ພະມ້າ, ມາເລເຊຍ, ອິນໂດເນເຊຍ, ຟີລິບປິນ.